ມັນຊິເກາະແໜ້ນເນາະ. ປ້າ ທຸກຄົນ ນ້ຳເຢັນແຮງອີ່ຫຼີເນາະ ເບິ່ງນ້ຳກໍໃສໆ. ມື້ນີ້ຝົນຕົກປ່ອຍໆເນາະທຸກຄົນ. ໄປ ຊິພາທຸກຄົນໄປເບິ່ງເຂົາໄຮ່ນຳກັນເລີຍ. ນີ້ ໂຕຜູ້ເດີທຸກຄົນ. ໂຕນີ້ຍັງນ້ອຍເນາະ ໂຕນີ້ມັນຢາກແລ່ນນະ. ສາວຕີກະພໍໄດ້ຈ້ຳແຈ່ວ ຫຼືວ່າຄັນມີເວລາຫຼາຍກະເອົາໄປເຮັດລາບເນາະທຸກຄົນ ແຮງແຊບເນາະທຸກຄົນ. ນີ້ເດ້ນີ້ ຜູ້ໃດໃສ່ຕາບໍ່ດີນີ້ເນາະ ບໍ່ເຫັນເນາະ. ສະບາຍດີພີ່ນ້ອງ ມື້ນີ້ພົບກັບຊ່ອງສາວຕີ ສາວເຊໂປນອີກແລ້ວເນາະທຸກຄົນ. ມື້ນີ້ນ້ອງຕີຊິພາທຸກຄົນໄປຫາດ້ວງກັນເນາະທຸກຄົນ ຫາຢູ່ປ່າ ຢູ່ປ່າສວນກ້ວຍເນາະ. ສ່ວນຫຼາຍມັນຊິຢູ່ໃນກ້ວຍສຸກ ແລ້ວກະມັນມັກຈະຢູ່ເນາະທຸກຄົນ ຫຼືວ່າຕົ້ນໄມ້ເນາະ ຕົ້ນໄມ້ທີ່ມັນມັກກິນນະທຸກຄົນ. ດ້ວງໂຕສີດຳໆເນາະທຸກຄົນ. ບໍ່ຮູ້ວ່າພີ່ນ້ອງເອີ້ນວ່າດ້ວງຫຍັງເນາະ. ນ້ອງຕີຊິພາພີ່ນ້ອງມາເບິ່ງນຳກັນເລີຍເນາະທຸກຄົນ. ໄປທຸກຄົນ. ນີ້ທຸກຄົນ ສາວຕີເຈີແລ້ວເນາະ ເບິ່ງນີ້ ນີ້ ນີ້ທຸກຄົນ ເຫັນບໍ່ ສີດຳໆນະ ໂຕມັນນະ ໂຕດຳໆ. ນີ້ ດຽວນ້ອງຕີຊິຈັບໃຫ້ທຸກຄົນເບິ່ງເລີຍເນາະ. ໂອ້ ໂອ້ ມັນຫຼົ່ນ. ນີ້ພີ່ນ້ອງ ມັນຄືດ້ວງເນາະ ບໍ່ຮູ້ວ່າແຕ່ລະບ້ານ ຫຼືວ່າແຕ່ລະຄົນເອີ້ນແບບໃດເນາະ ແຕ່ສາວຕີເອີ້ນວ່າດ້ວງເນາະ. ມັນຊິມີໜາມປັກເນາະ ທຸກຄົນ ເຈັບຢູ່ເດ້ ມັນຊິຫັກເນາະ. ນີ້ ໃສ່ຖົງໄວ້ນະ. ໂຕນີ້ມັນຊິເປັນໂຕຜູ້ເນາະ ເພາະວ່າມັນມີເຂົາເດ້. ມັນຊິມີເມຍຢູ່ສີ່ຄົນເນາະ ເພາະວ່າມີເຂົາສີ່. ນີ້ແຫຼະຄົນ ມັນກຳລັງສ້າງສຳພັນເນາະ. ໂຕນີ້ເປັນໂຕເມຍນີ້ ເຮົາຊິບາບຢູ່ບໍ່ເນາະທຸກຄົນ? ມັນກຳລັງສ້າງສຳພັນເນາະ. ເອົາງ່າຍ ມັນກຳລັງຈູ້ຈີ້ກັນ. ມັນຫຼຸດ ນີ້ ໂຕນີ້ເປັນໂຕເມຍ ບໍ່ມີເຂົາເນາະ ເພາະວ່າມີຜົວຄົນດຽວເດ້ ບໍ່ມີເຂົາ. ບໍ່ຄືໂຕຜູ້ເນາະ ຫຼາຍໃຈ. ປາຊິປາຢູ່ບໍ່ອັນນີ້? ໝົດແລ້ວເນາະ ໝົດແລ້ວກົກໂຕນີ້. ຕອນລຳມັນລິດຂີ້ໝູເນາະ ທີ່ສາວຕີໄດ້ເອົາດ້ວງແລ້ວເນາະທຸກຄົນ. ແລ້ວສາວຕີກະຊິຍ່າງເລາະຫ້ວຍໄປຮອດພູນັ້ນເນາະທຸກຄົນ. ເປັນໄຮ່ຂອງສາວຕີ ເຫັນບໍ່ ເຂົ້າເຫຼືອງໆນະ ພຸ້ນ. ດຽວສາວຕີຊິພາທຸກຄົນໄປເລາະເນາະທຸກຄົນ ແລ້ວກະຫາເກັບດ້ວງໄປນຳເລີຍ. ໄປເລີຍທຸກຄົນ. ນີ້ພີ່ນ້ອງ ເບິ່ງ ມັນຢູ່ເທິງໆພຸ້ນ ເປັນດ້ວງ. ເຫັນຢູ່ບໍ່ໂຕດຳໆນະທຸກຄົນ? ຈັກສາວຕີຊິເອົາໄດ້ຈັ່ງໃດເນາະ. ມາທຸກຄົນ ເຮົາຊິໄປຕັດໄມ້ແລ້ວກະແຫຍ່ໃຫ້ມັນລົງເນາະ ເພາະວ່າສາວຕີຂຶ້ນກົກໄມ້ບໍ່ເປັນ. ມັນຈະມີຢູ່ຫ້າຫົກໂຕນີ້ແຫຼະ. ເຮົາຊິຕັດໄມ້ຊ່ຳນີ້ເນາະ. ໃສ່ລະມັນ ເຮົາກໍໄປຕັດໄມ້ແລ້ວເນາະທຸກຄົນ ເຮົາຊິມາແຍ່ມັນເນາະ. ນີ້ເບິ່ງນີ້ ສອງໂຕ ສາມໂຕແລ້ວເນາະ. ນີ້ທຸກຄົນ ເຮົາກໍໄດ້ແຍ່ມັນຕົກນີ້ ເຫັນບໍ່ ສອງອັນເລີຍ. ນີ້ ຕົວເມຍເນາະ ຕົວນີ້. ເລັບມັນເກາະເຈັບເນາະທຸກຄົນ. ໂຕນີ້ໂຕໃຫຍ່ແຮງເນາະ ເປັນໂຕຜູ້ ໃຫຍ່ກວ່າໂຕຜູ້ກີ້ນີ້ອີກ. ໂອ້ຍ ຫຼາຍ ໄອ້ບັກເລີຍນະ. ສາວຕີໄດ້ເຈີອີກແລ້ວນະທຸກຄົນ ນີ້ ບໍ່ຮູ້ມັນກິນ ເຂົາເອີ້ນວ່າກົກອີ່ຫຍັງເນາະທຸກຄົນ ສາວຕີກໍບໍ່ຮູ້ວ່າ ມັນຈະເປັນກົກນ້ອຍໆແບບນີ້ເນາະ. ມາທຸກຄົນ ມາເອົານຳກັນເລີຍ. ເອີ ນີ້ທຸກຄົນ ໂຕໃຫຍ່ແຮງເນາະ ນີ້ເປັນໂຕຜູ້ອີກແລ້ວເນາະ. ເຫັນມັນຊິຮ້ອງສຽງແບບລຳ. ມັນຊິກິນກົກໄມ້ເປັນແບບນີ້ເລີຍເນາະ ຢູ່ໃສມັນຫຼົ່ນແລ້ວທຸກຄົນ. ເຮົາຍ່າງມາກໍເມື່ອຍແລ້ວທຸກຄົນ ເຮົາຊິກິນນ້ຳເນາະ ເພາະວ່າມື້ນີ້ເຮົາລືມຖືນ້ຳມາ ເຮົາຊິກິນນ້ຳຫ້ວຍບ່ອນໄຮ່ເຮົາເລີຍເນາະທຸກຄົນ. ຫ້ວຍນີ້ເປັນຫ້ວຍທີ່ສະອາດແຮງເນາະ. ປ້າ ທຸກຄົນ ນ້ຳເຢັນແຮງອີ່ຫຼີເນາະ ເບິ່ງນ້ຳກໍໃສໆ. ມື້ນີ້ຝົນຕົກປ່ອຍໆເນາະທຸກຄົນ. ໄປ ຊິພາທຸກຄົນໄປເບິ່ງເຂົ້າໄຮ່ນຳກັນເລີຍ. ປ້າດ ທຸກຄົນ ຫຼາຍແຮງເບິ່ງນີ້. ປ້າດ ນີ້ ຕົວນີ້ກໍມີນີ້. ນີ້ ເບິ່ງພຸ້ນນະ ມັນເກາະເປັນພວງເລີຍເນາະ. ມາທຸກຄົນ ສາວຕີຊິພາທຸກຄົນມາຊູມເບິ່ງໃກ້ໆເນາະ ວ່າມັນມີໂຕທີ່ສຳພັນກັນຢູ່ ແລ້ວກະໂຕບໍ່ໄດ້ສຳພັນກັນເນາະທຸກຄົນ. ນີ້ ບໍ່ແມ່ນວ່າເວົ້າແບບບໍ່ສຸພາບນະທຸກຄົນ ສຳພັນຄືສອງຄົນ ສຳພັນ. ເບິ່ງສອງໂຕເລີຍ ເຂົາກອດກັນ. ນີ້ທຸກຄົນ ເຮົາຊິມາເບິ່ງວິທີມັນກິນເນາະ ເວລາມັນເກາະເບິ່ງນີ້ນະ ມັນຊິກັບໄປຕາມລຳຕົ້ນນີ້ເນາະ. ຈັບຕົວໃດກ່ອນນະ? ນີ້ ຕົວຜູ້ເດີທຸກຄົນ. ຕົວນີ້ຍັງນ້ອຍເນາະ ຕົວນີ້ມັນຢາກແລ່ນນະ ຕົວນີ້ນ້ອຍ. ໂອ້ ໂອ້ ນີ້ສອງໂຕແລ້ວທຸກຄົນ. ນີ້ສີງາມແຮງທຸກຄົນ ມັນເປັນສີທະເລ ສີທະເລ ຈັກສີຫຍັງ ສີຂຽວຟ້າໆເນາະ ແຕ່ເຂົາບໍ່ກິນເນາະ ຕົວນີ້ເນາະ. ເອົາ ມັນຕ້ອງໃຈເຢັນເນາະທຸກຄົນ ເພາະວ່າມັນມີໜາມປັກມືເນາະ. ນີ້ ຄ່ອຍໆຫາໄປນີ້ ນີ້ ໃຫຍ່ແຮງເດ້ ຄູ ປິວເນາະ. ມັນຊິເກາະແໜ້ນເນາະ. ສົບມືຈົນຈະຂາດ. ຄົນມາຢູ່ຕິດກັນເລີຍຄົນນີ້. ປັກມືກິນ. ນີ້ພີ່ນ້ອງ ນີ້ຄືບັນຍາກາດເຂົ້າໄຮ່ຂອງສາວຕີເນາະທຸກຄົນ. ນີ້ ນີ້ທຸກຄົນ ນີ້ຄືໝາກກະເດືອຍເນາະ ມັນອອກພ້ອມເຂົ້າໄຮ່ຄືກັນເນາະທຸກຄົນ. ເຮົາຊິໄດ້ກິນປະມານເດືອນ 11 ເດືອນ 2 ເນາະ ເພາະວ່າມັນຊິສຸກດີເດ້. ເວລາເຮົາຮູດເຂົ້າແລ້ວ ຮູດເຂົ້າໝົດໄຮ່ກ່ອນເນາະທຸກຄົນ ຈຶ່ງຈະໄດ້ກິນນີ້ເນາະ. ເອົາໄປຕົ້ມເນາະທຸກຄົນ ເພິ່ນຮ້ອງວ່າແຊບຫວານເນາະທຸກຄົນ ແຊບຫວານນົວ. ນີ້ເປັນໝາກ ເຫັນບໍ່? ອັນນີ້ຄືເຂົ້າແຮງມັນເນາະ ນະ ຫອມນຳ ຄືຫອມເຂົ້າເລີຍ. ນີ້ທຸກຄົນ ນີ້ຄືດ້ວງເນາະ ເປັນທັງຂອງກິນ ແລ້ວກໍຂອງຫຼິ້ນຂອງເດັກນ້ອຍຊົນນະບົດເນາະທຸກຄົນ. ສາວຕີເຊື່ອວ່າເດັກນ້ອຍຊົນນະບົດຊິເອົາຫ່ວງແບບນີ້ເນາະທຸກຄົນ ເອົາເຊືອກມັດໄວ້ ແລ້ວກໍໃຫ້ມັນບິນເນາະທຸກຄົນ ແລ້ວກໍແລ່ນຮອບບ້ານເນາະທຸກຄົນ. ເດັກນ້ອຍຊົນນະບົດຊິມັກຫຼິ້ນປະຈຳເນາະ ໂຕນີ້ນະ ບົ້ງນີ້ເນາະ ບໍ່ແມ່ນ ດ້ວງນີ້ເນາະທຸກຄົນ. ນີ້ເອົາຫ່ວງມາເນາະທຸກຄົນ ເອົາເຊືອກມັດໄວ້ ແລ້ວກະໃຫ້ມັນບິນຮອບບ້ານເນາະທຸກຄົນ. ໂຄດມີຄວາມສຸກເລີຍເນາະ ຕອນເປັນເດັກນ້ອຍນະ. ມາປັດຈຸບັນນີ້ກໍຍັງເຫັນດ້ວງເນາະທຸກຄົນ ມັນເປັນຄືກັບຫ່ວງຊ້າງເລີຍແຫຼະ ຄືກັບຫ່ວງຊ້າງ. ສາວຕີກະພໍໄດ້ຈ້ຳແຈ່ວ ຫຼືວ່າຄັນມີເວລາຫຼາຍກະເອົາໄປເຮັດລາບເນາະທຸກຄົນ ແຮງແຊບເນາະທຸກຄົນ. ຈ້ຳກັບອີ່ຫຍັງເກາະ ໝາກລິ້ນຟ້າ ຫຼືກະຝິ່ນເນາະທຸກຄົນ. ຈ້ຳອັນນີ້ໂຄດແຊບເລີຍທຸກຄົນ ຄັນເວລາເຮົາໄປເຮັດລາບເນາະ ຫຼືວ່າຈ້ຳແຈ່ວກະໄດ້ເນາະທຸກຄົນ. ສ່ຳນີ້ກໍພໍກິນແລ້ວສຳລັບສາວຕີເນາະ. ບັດນີ້ເຮົາຊິເມືອເດີທຸກຄົນ ເພາະວ່າທ້ອງຟ້າມືດຄຶ້ມແຮງ ຢ້ານຝົນຕົກເນາະ ຢ້ານມີງູລັດທາງສາວຕີ. ມັນເຫ່ຍເນາະທຸກຄົນ ເພາະວ່າຖົງຢາງມັນຂາດແລ້ວ. ມາແລ້ວທຸກຄົນ ສາວຕີຊິພາທຸກຄົນຍ່າງເລາະຫ້ວຍເມືອເນາະທຸກຄົນ ເພາະວ່າຝົນຊິຕົກແລ້ວ. ນີ້ທຸກຄົນ ເຮົາເຈາະມາກິນໄດ້ເນາະທຸກຄົນ ນີ້ນະ. ມັນຊິຂົມໆເນາະ ຂົມປະມານ ໄປຕົ້ມຈ້ຳແຈ່ວກະປິແຊບເດີທຸກຄົນ. ນີ້ທຸກຄົນ ພາສາບ້ານເຮົາເຂົາເອີ້ນລຳປາງ ລຳປາງ. ນີ້ມີແຕ່ມັນສຸກໝົດແລ້ວເນາະ ເຮົາຊິຕົ້ມບໍ່ໄດ້ ເພາະວ່າມັນຊິເປື່ອຍ ຫາເອົາແຕ່ມັນດິບໆເນາະ. ນີ້ເດ້ ນີ້ ຜູ້ໃດສາຍຕາບໍ່ດີນີ້ເນາະ ບໍ່ເຫັນເນາະ ເພາະວ່າມັນເປັນສີຂຽວເນາະ. ໜ້າກັນແຫຼະບຸນຄູນ ພວກມັນເລີຍມາ